ຄິດເກີດຄວາມຫຼອນຂຶ້ນມາວ່າ ມັນຄືເປັນຕາຢ້ານແທ້ນະ. ຄັນເຮົາໄປຫຼົງປ່າແບບນັ້ນນີ້ວ່າຂຶ້ນມາບໍ່ໄດ້ ບໍ່ຫຼົງທາງມືດຄ່ຳແຫຼະ ມັນຊິເກີດຫຍັງຂຶ້ນນະ. ດ້ວຍໂຕຜູ້ຍິງສອງຄົນນະ ກໍເລີຍເກີດຄວາມຢ້ານຂຶ້ນມາ ກໍເລີຍວ່າອົດບໍ່ໄດ້ ກໍເລີຍມາແຊປະສົບການ ມາເວົ້າເລົ່າປະສົບການວ່າເພິ່ນຫຼົງປ່າ ແລ້ວກໍເຈີພາບຫຼອນແບບນີ້ນະ. ເພິ່ນເລີຍມາເລົ່າສູ່ຟັງ. ບ່າວດອນກໍມາເລົ່າຕໍ່ໄດ໋ພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຜູ້ທຸກຄົນເນາະພີ່ນ້ອງເນາະ. ພົບກັບບ່າວທອງລອນຄືເກົ່າມື້ນີ້. ມື້ນີ້ບ່າວທອງລອນຊິມາເວົ້າເລື່ອງຜູ້ຍິງຫຼົງປ່າເນາະ. ຜູ້ຍິງຫຼົງປ່າ ແລະກະເຈີເລື່ອງແບບຫຼອນໆເນາະພີ່ນ້ອງເນາະ. ບ່າວລອນຂໍຕັ້ງຊື່ສົມມຸດເພິ່ນວ່າ ນາງມີກັບນາງສາເນາະພີ່ນ້ອງເນາະ ທີ່ສອງສ່ຽວ ຫຼືວ່າໝູ່ເພິ່ນເນາະ ສອງຄົນ ເພິ່ນໄປທ່ຽວຢູ່ທີ່ປາກຊ່ອງບໍລິເວນເນາະພີ່ນ້ອງເນາະ ແລະກໍໄປທ່ຽວຢູ່ໃນຕາດແຫ່ງໜຶ່ງເນາະ. ແຕ່ບ່າວລອນກໍຊິບໍ່ຂໍລະບຸຊື່ຕາດເພິ່ນເນາະ ຢ້ານຄົນຢ້ານບໍ່ຫານໄປ. ແທ້ຈິງກໍຄົນໄປຫຼາຍ ຄົນໄປຫຼາຍ ບໍ່ຂາດສາຍເນາະ ບໍ່ຂາດສາຍ. ແຕ່ວ່າຖ້າຊິໄປຫຼາຍຕາດ ບ່າວລອນຮູ້ມາວ່າເຂົາເຈົ້າຈະຈ້າງໄກຄົນໃນພື້ນທີ່ພາໄປເນາະ ເພາະວ່າໃນຕາດນັ້ນມັນຈະມີຫຼາຍຕາດເກາະກາຍກັນເນາະ. ບ່າວລອນຂໍຕັ້ງຊື່ຕາດນີ້ວ່າ ຕາດຮັງຕໍ່ເນາະພີ່ນ້ອງເນາະ ຕາດຮັງຕໍ່ຊະພີ່ນ້ອງ ເພາະວ່າມັນມີຫຼາຍຕາດເກາະກາຍກັນເນາະພີ່ນ້ອງເນາະ ສະຫຼັບຊັບຊ້ອນກັນ ບໍ່ຕ່ຳກວ່າຫົກເຈັດຕາດ ຫຼືວ່າບໍ່ຕ່ຳກວ່າຫົກເຈັດນ້ຳຕົກເນາະພີ່ນ້ອງເນາະ ປະມານຫົກເຈັດນີ້ແຫຼະ ປະມານຫົກເຈັດນ້ຳຕົກນີ້ແຫຼະພີ່ນ້ອງ ທີ່ວ່າຢູ່ເກາະກາຍກັນສະຫຼັບຊັບຊ້ອນເນາະພີ່ນ້ອງເນາະ. ແຕ່ວ່າບ່ອນທີ່ເຂົາໄປເຊັກອິນ ຫຼືວ່າໄປຖ່າຍຮູບດີໆ ກໍແມ່ນຢູ່ບໍ່ໄກເນາະ ຍ່າງລົງໄປບໍ່ໄກ ເສັ້ນທາງກໍດີ ແຕ່ວ່າມັນກໍອາດຊິຊັນແດ່ ເພາະວ່າເຂົາເຮັດຂັ້ນໄດລົງນະ ຍ່າງລົງສະດວກເນາະ ແຕ່ກໍຊິເມື່ອຍຫຼາຍເຕີບເນາະ ເພາະວ່າຊາມລົງໄປຕາດນັ້ນ ກໍໃຊ້ເວລາໜ້ອຍໜຶ່ງເນາະພີ່ນ້ອງເນາະ ປະມານເກືອບຊິເຂົ້າກິໂລໜຶ່ງເນາະ. ແຕ່ຖ້າວ່າໄປຍ່າງປ່າເນາະ ໃນມຸມມອງ ໃນທັດສະນະທີ່ວ່າ ຜູ້ທີ່ວ່າຕ້ອງການໄປຍ່າງປ່າ ແລະ ຕ້ອງການໄປຄົບຕາດເນາະ ຕ້ອງໄດ້ນອນຄືນເນາະ ຕ້ອງໄດ້ນອນຣີສອດ ຫຼືວ່າຕ້ອງໄດ້ນອນໂຮມສະເຕ ໃນບໍລິເວນໃກ້ຄຽງນັ້ນເນາະ ເພື່ອໄປໃຫ້ຄົບເຈັດຕາດເນາະພີ່ນ້ອງເນາະ ເພື່ອໄປໃຫ້ຄົບເຈັດຕາດ. ຕ້ອງຈ້າງໄກສະເພາະຊຳນານທາງ ເພາະວ່າຄັນເຮົາໄປບໍ່ມີໄກນີ້ ເຮົາຊິຫຼົງທາງເດ້ພີ່ນ້ອງ ເພາະວ່າມັນບໍ່ແມ່ນສະຖານທີ່ຄຸ້ນເຄີຍຂອງເຮົາເນາະ ເພາະວ່າຖ້າເຮົາໄປບໍ່ຖືກທາງນີ້ ເຮົາຊິຫຼົງທາງເນາະ. ກໍຄືກັບແມ່ຍິງສອງຄົນທີ່ພວກເພິ່ນໄປນະ ເປັນໝູ່ກັນ ເປັນສ່ຽວກັນເນາະພີ່ນ້ອງເນາະ ເປັນສ່ຽວກັນ ກໍຄືນາງມີ ແລະ ນາງສາເນາະພີ່ນ້ອງເນາະ. ເລີ່ມເລື່ອງມາກະເພິ່ນກະ ມື້ນັ້ນເພິ່ນກະ ສອງສ່ຽວເພິ່ນກະໂລມກັນເນາະພີ່ນ້ອງເນາະ ສອງສ່ຽວເພິ່ນໂລມກັນແລ້ວວ່າ ເຮີ້ຍ ເຮົາບໍ່ມີວຽກເຮັດ ຫຼືວ່າມື້ນີ້ເຮົາວ່າງ ເຮົາເລື່ອນຕິກຕັອກໄປເຈີຄລິບທີ່ເຂົາຣີວິວກ່ຽວກັບຕາດໂຕນີ້ເນາະ ເຮົາຢາກໄປເດີ ເຮົາຢາກໄປເຮີ້ຍສ່ຽວ ກະໂລມກັນສອງຄົນນະ. ເອົາ ຄັນບັງຊັ້ນກະໄປກະໄປຕິ ຂ້ອຍກະຢາກໄປຄືກັນ ໝູ່ຜູ້ໜຶ່ງໄດ້ເວົ້າເນາະ. ຈັ່ງຊັ້ນກະຕົກລົງແຫຼະ ເຕີມນ້ຳໝູກນ້ຳມັນ ຂີ່ມໍເຕີໄຊໄປເນາະພີ່ນ້ອງ. ຂີ່ມໍເຕີໄຊໄປແລ້ວບັດນີ້ ໄລຍະທາງການເດີນທາງກະປະມານ 2 ຊົ່ວໂມງເນາະ ໃຊ້ເວລາການເດີນທາງ ກາຍເມືອງປາກຊ່ອງໄປຫຼາຍແຫຼະພີ່ນ້ອງເອີຍ ຫຼາຍເຕີບພຸ້ນແຫຼະພີ່ນ້ອງ. ບັດນີ້ພໍດີໄປຮອດພຸ້ນປະມານ 1 ໂມງພີ່ນ້ອງ ຫຼືວ່າຕອນບ່າຍໆ ຮອດຕອນບ່າຍໆເນາະ ບ່າຍໂມງໜຶ່ງຫັ້ນແຫຼະພີ່ນ້ອງ. ເວົ້າງ່າຍໆວ່າຕອນບ່າຍເນາະ ຕາເວັນຄ້ອຍລົງແດ່ແລ້ວນະ. ບັດນີ້ ເພິ່ນໄປເພິ່ນກໍເຫັນຢູ່ເນາະ ແຜນທີ່ທີ່ເຂົາວາດໄວ້ ຮູບພາບແຜນທີ່ເຂົາບອກປະມານຫົກເຈັດຕາດເນາະ ພີ່ນ້ອງເນາະ. ແຕ່ວ່າຕາດທີ່ວ່າເພິ່ນຊິໄປເຊັກອິນ ເພິ່ນຢາກໄປຕາດບ່ອນທີ່ວ່າເຂົາມັກເຊັກອິນດີໆ ມີນ້ຳຕົກລົງມາງາມໆຫັ້ນເນາະ ພີ່ນ້ອງເນາະ ມີດອກໄມ້ຫຼາຍໆຫັ້ນເນາະ. ບາດນີ້ເພິ່ນລົງໄປແລ້ວເພິ່ນຫຼົງທາງບາດນີ້ ເພິ່ນຫຼົງທາງພີ່ນ້ອງ ເພິ່ນເລີຍຫຼົງທາງໄປກັບສ່ຽວເພິ່ນເນາະ ກັບໝູ່ຫັ້ນແຫຼ້ວເນາະ. ຫຼົງທາງໄປກັບສ່ຽວກັບໝູ່ເພິ່ນເນາະ. ບາດນີ້ໄປຖືກຕາດ ບໍ່ແມ່ນຕາດທີ່ຕ້ອງການໄປເນາະ. ແຕ່ວ່າຂະນະດຽວກັນທີ່ວ່າເພິ່ນຍ່າງໄປ ເພິ່ນກໍເບິ່ງໂທລະສັບນຳ ເບິ່ງຣີວິວວ່າເຂົາຣີວິວນະ ແຕ່ເຂົາອາດຊິບໍ່ຣີວິວເສັ້ນທາງເນາະ ຣີວິວແຕ່ເສັ້ນທາງໄປຮອດຣີສອດ ໄປຮອດບ່ອນຕາດຫັ້ນ ແຕ່ວ່າຍັງບໍ່ທັນຮອດຕາດ ຍັງຕ້ອງຍ່າງລົງໄປຈາກຣີສອດຫັ້ນ ຍ່າງລົງໄປເນາະ ຈາກໂຮມສະເຕຫັ້ນນະພີ່ນ້ອງ ລົງໄປຮອດຕາດຫັ້ນ ບໍ່ມີໃຜຣີວິວ ເຂົາເຈົ້າຈະຣີວິວແຕ່ພຽງບ່ອນຈອດລົດເນາະ. ຫຼັງຈາກທີ່ເດີນທາງຈາກປາກເຊໄປ ແລ້ວກະໄປຮອດຕາດ ແລ້ວກະຈະໄປຮອດບ່ອນຈອດລົດ ແລ້ວເຂົາກະບໍ່ໄດ້ຣີວິວຕໍ່. ແຕ່ວ່າຕາດຫັ້ນມັນຊິເປັນແບບວ່າ ສົມມຸດວ່າສອກບ່າວລອນເນາະ ແບບນີ້ເນາະ ຕາດຈະໄປນີ້ມີຕາດໜຶ່ງ ໄປນີ້ມີຕາດໜຶ່ງ ນີ້ໄປນີ້ມີຕາດໜຶ່ງ ນີ້ໄປນີ້ມີຕາດໜຶ່ງ ນີ້ ຄືວ່າແຕກເປັນແໜງເປັນແໜງໄປ ເອົາງ່າຍໆຊະ ແບບຍົກຕົວຢ່າງຄືງ່າໄມ້ງ່າໜຶ່ງເນາະ ແລ້ວມັນຈະມີງ່າຫຼາຍໆ ຫຼາຍໆງ່າແຕກອອກໄປ ນັ້ນແຫຼະ ຕາດມັນຈະເປັນສະຫຼັບຊັບຊ້ອນກັນໄປ ລຽນກັນໄປ ຕັ້ງແຕ່ແຕ່ລະລ່ອງແມ່ນ້ຳຫັ້ນນະ ຕາມສາຍນ້ຳຫັ້ນນະ ວ່າຊັ້ນຊະ ມັນຈະມີແຍກອອກໄປຫຼາຍໆຕາດເນາະ ມັນຈະຕົກພັກ ຕົກພັກ ຕົກພັກໄປ. ບ່າວລອນຕັ້ງຊື່ວ່າຕາດ ອັນນ່າ ຮັງຕໍ່ ວ່າຊັ້ນຊະ ຕາດຮັງຕໍ່ ວ່າຊັ້ນຊະ ຕັ້ງຊື່ໃຫ້ໄວ້ແບບນັ້ນຊະ. ບາດນີ້ເນາະ ສອງສ່ຽວເພິ່ນ ນາງມີກັບນາງສານີ້ ເພິ່ນກະຫຼົງທາງໄປແຫຼະ. ຊຶ່ງຕາດໂຕນີ້ເນາະ ຄັນຫຼົງທາງໄປແລ້ວ ຕາດ ນອກຈາກຕາດທີ່ເພິ່ນໄປເຊັກອິນທີ່ວ່າງາມໆ ມີດອກໄມ້ຫຼາຍໆຫັ້ນເນາະ ເຫຼືອນັ້ນຫັ້ນແມ່ນຍາກກວ່າຕາດໂຕບ່າວລອນເວົ້າດັ່ງກ່າວນີ້ເນາະ ເວົ້າເບື້ອງໜຶ່ງນີ້ເນາະ ວ່າບ່ອນຈຸດເຂົາເຊັກອິນຫຼາຍໆນີ້ນະ ເພາະວ່າບ່ອນນີ້ບໍ່ໃກ້ ແລ້ວກໍບໍ່ໄກປານໃດເນາະ. ຖ້າໄປລົງໄປຕາດອື່ນໆນີ້ ຈະຕ້ອງມີໄກນຳທາງ ເພາະວ່າຕາດມັນຈະສະຫຼັບຊັບຊ້ອນກັນຫຼາຍບ່ອນເນາະ ເກາະກ່າຍກັນໄປ. ຄັນຊິໄປຫຼາຍຕາດແຫຼະ ແມ່ນຈຳເປັນຕ້ອງໄດ້ຕິດຕໍ່ໄກເນາະ ເພື່ອນຳທາງນະ. ໂດຍສ່ວນໃຫຍ່ແລ້ວຄົນໄທເນາະ ພີ່ນ້ອງຊາວໄທທີ່ມາທ່ຽວ ເພິ່ນຈະຕິດຕໍ່ ຫຼືວ່າຈ້າງໄກນຳທ່ຽວ ເພື່ອໄປແຕ່ລະຕາດໃຫ້ຄົບ. ເຂົາເຈົ້າມາແລ້ວກະໃຫ້ຄຸ້ມນະພີ່ນ້ອງ ເຂົາໄປໃຫ້ຄຸ້ມເລີຍ. ເຂົາຈະນອນຢູ່ດີ ເຂົາຈະຈອງໂຮມສະເຕໄວ້ ແລ້ວເຂົາກະໄປທ່ຽວ ໄປໃຫ້ຄົບທັງເຈັດຕາດ ຫຼືວ່າເຈັດນ້ຳຕົກເລີຍພີ່ນ້ອງ. ທີນີ້ຫັ້ນ ສອງສ່ຽວນີ້ແມ່ນວ່າໄປຜິດທາງເນາະ. ຄັນໄປຜິດທາງຈັ່ງຊັ້ນ ກະຍ່າງລົງໄປ ກະເບິ່ງໂທລະສັບນຳ ສັນຍານກະບໍ່ຢາກມີນະພີ່ນ້ອງ. ຍິ່ງຍ່າງໄກເທົ່າໃດ ຍິ່ງຍ່າງລົງໄປເລິກເທົ່າໃດ ຍິ່ງຍ່າງລົງໄປເລິກເທົ່າໃດເນາະ ມັນເລິກລົງໄປເລີຍແຫຼະພີ່ນ້ອງ. ເສັ້ນທາງນີ້ເຂົາເຈົ້າເຮັດຄັນບັນໄດເຫຼັກລົງໄປນີ້ກະຮອດເຄິ່ງໜຶ່ງ ເຫຼືອນັ້ນກະແມ່ນຍ່າງທາງທຳມະຊາດ. ຕອນລາວລົງໄປທຳອິດນີ້ ລາວຄິດໃຈສະຫວອຍສະຫວອຍແຫຼະພີ່ນ້ອງ. ລາວຄິດວ່າ ໂອ້ຍ ເຮົາມາຖືກທາງບໍ່ສ່ຽວ ລາວວ່າ. ລາວມາຖືກທາງບໍ່ ມັນຄືແບບວ່າ ມັນຄືໄກກວ່າປົກກະຕິ ຍ່າງແບບຈົນເມື່ອຍແລ້ວກະຍັງບໍ່ທັນເຫັນຕາດຢູ່ ບໍ່ທັນເຫັນນ້ຳຕົກຢູ່ ກະໂລມກັນເນາະພີ່ນ້ອງເນາະ. ນາງມີເປັນຄົນຖາມນາງສາເນາະ ນາງມີວ່າ ເຮົາຄືມາ ເຮົາບໍ່ແມ່ນມາ ເຮົາມາຜິດທາງບໍ່? ນາງສາກໍເລີຍວ່າ ເອີ ຍ່າງໄປອີກ ມັນຄົງຊິບໍ່ໄກດອກ ມັນມໍ່ຊິຮອດແລ້ວ ເພາະວ່າໄດ້ຍິນສຽງນ້ຳຕົກ. ກະຍ່າງລົງໄປ ຍ່າງລົງໄປ ສັນຍານກໍບໍ່ມີເດ້ ໂທລະສັບນະ. ຍ່າງໄກໄປເທົ່າໃດຫັ້ນ ສັນຍານກໍເລີ່ມເບິດນະ ບໍ່ມີສັນຍານ. ນ້ຳກໍບໍ່ໄດ້ຖືໄປພີ່ນ້ອງ ຫິວນ້ຳກໍຫິວບາດນີ້ເນາະ. ແຕ່ວ່າລອນບໍ່ເຂົ້າໃຈວ່າເປັນຫຍັງເພິ່ນບໍ່ກິນນ້ຳດື່ມ ກິນນ້ຳຕົກທີ່ມັນຕົກມານຳທຳມະຊາດ. ເພິ່ນກະອາດຊິບໍ່ກ້າກິນເນາະ ເພິ່ນບໍ່ເຄີຍກິນ ເພິ່ນກະອາດຊິບໍ່ກ້າກິນເນາະ. ແມ່ນ້ຳນັ້ນບໍ່ຮູ້ວ່າໄຫຼມາຈາກໃສແດ່ ຈັ່ງຊີ້ນະພີ່ນ້ອງ. ແຕ່ວ່າເພິ່ນກະຢາກກິນແຕ່ນ້ຳດື່ມ ແຕ່ວ່ານ້ຳດື່ມເພິ່ນບໍ່ໄດ້ຖືໄປເນາະ ເພິ່ນກໍເລີຍຈຳເປັນຕ້ອງອົດເນາະ. ນ້ຳກໍບໍ່ໄດ້ຖື ນ້ຳກໍຫິວເພາະນ້ຳເນາະ ບາດນີ້ເນາະ. ບາດນີ້ຍ່າງລົງໄປແລ້ວເນາະ ກໍມິດອິ້ມຊິມໄດ໋ພີ່ນ້ອງ. ເບິ່ງເວລານີ້ກໍປະມານ 2-3 ໂມງລົງໄປແລ້ວ. ຍ່າງລົງໄປເກືອບເປັນ 2-3 ຊົ່ວໂມງ ຫຼົງປ່າພີ່ນ້ອງ ຫຼົງປ່າ. ບາດນີ້ກໍໄປເບິ່ງເຫັນນ້ຳຕົກ ນ້ຳກໍບໍ່ຫຼາຍປານໃດ ຕົກຈອດແຈດຈອດແຈດລົງມາເນາະ. ເພາະວ່າຊ່ວງເພິ່ນໄປນ້ຳມັນບໍ່ຫຼາຍປານໃດເນາະ ຊ່ວງສອງສ່ຽວເພິ່ນໄປ ນາງນີກັບນາງສານີ້ໄປເນາະ ນ້ຳມັນກໍບໍ່ຫຼາຍປານໃດເນາະ. ແຕ່ວ່າແນມໄປທາງລຸ່ມຕາດ ມັນກໍຈະເປັນແບບ ມັນຊິເປັນນ້ຳໄຫຼລົງໄປ ແລ້ວກໍເປັນໂຄກໆແດ່ນະ ນ້ຳເປັນບ່ອນເປັນທີ່ ໄຫຼໄປທາງຫຼາຍທາງ ຫຼາຍແງ່ ຫຼາຍມຸມ ຫຼາຍຮ່ອງ ຫຼາຍແຈນະ ມັນຊິໄຫຼແຕກສາຂາໄປເນາະ. ເຫັນຫີນເປັນໂງນເປັນໂງນ ແນມໄລຍະໃກ້ກະເຫັນຫີນເປັນໂງນໂກໂລງເກເດງຢູ່ເນາະພີ່ນ້ອງ. ແລ້ວກະແນມໄປກະເປັນສັນພູ ວິວທຳມະຊາດກະງາມ ຮົ່ມລື່ນດີເນາະ. ຟ້ານີ້ກະຢາກສີຄຶ້ມໆເນາະ ແດດຢູ່ ແຕ່ວ່າຂີ້ເຝື້ອບັງ ບັງຕາເວັນ ມັນກະອາດຊິບໍ່ໂປ່ງໃສພໍປານໃດເນາະ. ເພາະວ່າເມືອງປາກຊ່ອງມັນກະເປັນພູພຽງບໍລິເວນ ບາງເທື່ອກະຝົນຟ້າໝອກຄຶ້ມ ບາງເທື່ອກະແດດອອກແດ່ໜ້ອຍໜຶ່ງເນາະ ເປັນສະຫຼົວມົວໆເນາະພີ່ນ້ອງເນາະ. ແສງແດດກະຊິບໍ່ຫຼາຍປານໃດຫັ້ນນະພີ່ນ້ອງ. ບາດນີ້ກະມີນາງສາກໍເລີຍວ່າ ເອົ້າ ເຮົາມາຮອດນີ້ແລ້ວ ບ່ອນຫັ້ນມັນມີທາງຂຶ້ນ ມັນມີຂັ້ນໄດ ເຮົາແນມໄປໄກໆ ມັນຈະເປັນຄ້າຍໆລັກສະນະແບບເປັນທາງຄົນຍ່າງ ທາງຂຶ້ນ ມັນຈະມີຂັ້ນບັນໄດຂຶ້ນ. ນາງສາເລີຍຊວນນາງນີວ່າ ເຮົາໄປທາງນັ້ນບໍ່? ເຮົາໄປທາງນັ້ນບໍ່? ນາງສາເລີຍຊວນນາງນີເນາະ. ນາງນີວ່າ ເຮົາຫຼົງທາງໃດ໋ ເຮົາມານີ້ກະໄກໂພດໃດ໋ ເຮົາເມືອນີ້ບໍ່ຮູ້ວ່າເວລາ ເຮົາຊິທັນເວລາໄດ້ບໍ່? ເຮົາຂຶ້ນໄປນີ້ ຊາມຮອດບ່ອນຈອດລົດ ຊາມຮອດອັນນະ ໂຮມສະເຕ ຫຼືວ່າຣີສອດນີ້ ກະຊິຄ່ຳມືດແລ້ວວ່າຊັ້ນ. ຄັນເຮົາໄປຫັ້ນ ບັດໄປຫຼົງທາງຕື່ມອີກ ຊິເຮັດຈັ່ງໃດ? ນາງນີເລີຍບໍ່ໄປ ນາງສາພັດຢາກໄປເດ້ ນາງສາເນາະ ແຕ່ວ່ານາງນີຫັ້ນບໍ່ໄປເນາະ. ກໍເລີຍວ່າຊວນກັນກັບເນາະ ຫິວນ້ຳກໍຫິວ ເມື່ອຍກໍເມື່ອຍເນາະ ຊວນກັນກັບແລ້ວນີ້. ຄັນຊວນກັນກັບແລ້ວ ນາງນີກໍເລີຍຖືໂອກາດຖ່າຍວິວທຳມະຊາດໄວ້ເນາະ ຖ່າຍວິວທຳມະຊາດໄວ້ເນາະ ຖ່າຍໄປເນາະ ກະເຫັນນ້ຳຕົກແດ່ ເຫັນໂງ່ນຫີນແດ່ ເຫັນນ້ຳໄຫຼຕາມຕອກຊອກຊອຍຕ່າງໆ ຕາມຮ່ອງນ້ຳຕ່າງໆ ກະມີຫຼາຍແງ່ຫຼາຍບ່ອນເນາະ ມີຕົ້ນໄມ້ສະຫຼັບຊັບຊ້ອນຕາມຫ້ວຍ ຫຼືວ່າຕາມນ້ຳຕົກແຫຼະ ແມ່ນ້ຳໄຫຼໄປ ມັນຈະມີກົກໄມ້ເກີດມາລົງຕົງເຕັງເນາະ ເວົ້າງ່າຍໆຊະ ກົກຫຍ້າແດ່ເນາະ ແລ້ວກະໂງ່ນຫີນບັກໃຫຍ່ບັກໃຫຍ່ ເພາະວ່ານ້ຳມັນບົກແດ່ ມັນກະໂຄກແດ່ເນາະ ກະມີນ້ຳໄຫຼເປັນຫຼາຍແງ່ຫຼາຍມຸມແຫຼະວ່າຊັ້ນຊະ. ຊຶ່ງນາງນີນີ້ກະຖ່າຍຮູບໄປເນາະ ຖ່າຍຮູບໄປ ຫຼັງຈາກນັ້ນຖ່າຍຮູບໄປແລ້ວເນາະ ລະພັດເຫັນຜູ້ຊາຍເນາະ ເຫັນຜູ້ຊາຍຄົນໜຶ່ງເນາະ ນາງນີກະຢູ່ໄລຍະໄກໆເນາະ ຢູ່ໃນໄລຍະໄກໆ ນາງນີກະເຫັນ ແຕ່ວ່າຢາກຮ້ອງເອີ້ນຄວາມຊ່ວຍເຫຼືອຢູ່ເນາະ ແຕ່ໃນໃຈໜຶ່ງເນາະ ຜູ້ຍິງເນາະ ເຂົາເຈົ້າກະຄິດໄປຫຼາຍແນວຫັ້ນນະພີ່ນ້ອງ ລາວກະຄິດໄປຫຼາຍແນວວ່າ ບາງເທື່ອເຂົາຄິດບໍ່ດີ ເຂົາຢາກມາກະທຳຊຳເລົາ ຫຼືວ່າມາກຸ່ມຂົ່ມຂືນເຮົາ ຫຼືວ່າມາເຮັດບໍ່ດີບໍ່ຮ້າຍກັບເຮົາ ມັນກະບ່ອນປ່ຽວແດ່ເນາະ ຜູ້ຍິງສອງຄົນຊີ້ນະ ເຂົາກະເລີຍຄິດຢ້ານ ຄັນຄິດຢ້ານແລ້ວເດີ ເຂົາເຈົ້າກະເລີຍບໍ່ເອີ້ນ ຍັງສູ້ວ່າ ອ້າວ ກະຢ່າແຫຼະ ຈັ່ງໃດເຮົາກະເລີ່ມຕົ້ນຊິຍ່າງກັບໄປທາງເກົ່າ ແລ້ວກະເມືອທາງເກົ່າ ຊິບໍ່ໄປຕາມນາງສາຊວນໄປດອກ ເສັ້ນທາງໂຕນັ້ນຢ້ານຫຼົງທາງຕໍ່ ຈັກໜ້ອຍຊິໄປຫຼົງທາງຕື່ມອີກເນາະ. ພໍດີນາງນີກະເລີຍຕັດສິນໃຈບໍ່ໄປເນາະ ກະຊວນນາງສາກັບເນາະ. ບາດນີ້ມາພໍ້ຜູ້ຊາຍຄົນນັ້ນເນາະ ຢູ່ໃກ້ໆ ເຫັນທາງຂ້າງ ຈັກແມ່ນເຂົາເຈົ້າເຮັດອີ່ຫຍັງເນາະ. ນາງນີກໍເລີຍວ່າບໍ່ກ້າທີ່ຈະເອີ້ນເຂົາເນາະ ທີ່ຈະບໍ່ເອີ້ນຜູ້ຊາຍຄົນນັ້ນ ເພາະວ່າຢ້ານເຂົາມາເຮັດບໍ່ຮ້າຍ ເຮັດແນວບໍ່ດີເນາະ ຄິດບໍ່ດີບໍ່ຮ້າຍກັບທີມງານເພິ່ນນະເນາະ. ນາງມີກໍເລີຍຕັດສິນໃຈບໍ່ເອີ້ນ ເພາະວ່າຄັນເອີ້ນມາ ຈັກເຂົາຊິຊ່ອຍຈັ່ງໃດເຮົາເນາະ ເພາະວ່າຄັນເຮົາຍ່າງກັບຕາມທາງເກົ່ານີ້ກະຄົງຊິບໍ່ຫຼົງດອກ ຄັນເຮົາບໍ່ໄປທາງໃໝ່ເນາະ ເຮົາກັບທາງເກົ່າ ເວລາມັນກະຄ່ຳແດ່ເນາະ. ນາງມີກະເລີຍຢ້ານເນາະ ຢ້ານ ຄິດກັ້ນໄວ້ຈັ່ງຊັ້ນເນາະ ກໍເລີຍຊວນນາງສານີ້ຍ່າງ ຍ່າງມາໄກເຕີບເນາະ ແຕ່ກໍຍັງບໍ່ທັນຫວິດບ່ອນນ້ຳຕົກຫັ້ນ ຍ່າງມາໄກເຕີບ ຍ່າງມາດົນເຕີບ. ບາດນີ້ກໍວາດກ້ອງໄປ ຖ່າຍວິດີໂອໄວ້ ຖ່າຍຣີວິວໄວ້ວ່າໄດ້ມາຄັ້ງໜຶ່ງເນາະ ຫຼົງປ່າຫຼົງດອນ ກໍຖ່າຍໄປ ກໍຖ່າຍໄປ. ຂະນະດຽວກັນຫັ້ນ ຖ່າຍໄປແລ້ວຫັ້ນ ມັນຊິມີຈຸດໜຶ່ງທີ່ວ່າຄ້າຍໆຄືຄົນຕຶກເບັດເນາະ ຄ້າຍໆຄືຄົນນັ່ງຕຶກເບັດຢູ່ເນາະ ແຕ່ບໍ່ແມ່ນຜູ້ຊາຍຄົນນັ້ນ ຄົນລະຄົນກັນ ບໍ່ແມ່ນຜູ້ຊາຍກ່ອນໜ້ານີ້ ທີ່ວ່ານາງມີກັບນາງສານີ້ເຫັນເນາະ. ແຕ່ວ່າເທື່ອທີສອງນີ້ເຫັນຜູ້ຊາຍຄືນັ່ງຕຶກ ເປັນຜູ້ຊາຍນັ່ງຕຶກເບັດຢູ່ ເປັນຄັນເບັດບັກຍາວຢູ່ ມີແຕ່ນາງສາເຫັນ ແຕ່ວ່ານາງມີບໍ່ເຫັນ. ໃນຂະນະຕອນທີສອງທີ່ວ່າຍ່າງກັບ ຫຼັງຈາກເຈີຜູ້ຊາຍຄົນທີໜຶ່ງແລ້ວເນາະ ຍ່າງມາໄກເຕີບ ຈັ່ງມາພໍ້ຜູ້ຊາຍຄົນທີ່ວ່າຕຶກເບັດ ແຕ່ຫົ່ມເສື້ອ ໃສ່ເສື້ອຜ້າບໍ່ຄືກັນ ກະຈຶ່ງຢືນຢັນວ່າບໍ່ແມ່ນຄົນດຽວກັນ ຄົນລະຄົນ. ແຕ່ວ່າເທື່ອທີສອງທີ່ວ່າເຫັນ ນາງສາເປັນຄົນເຫັນພຽງຄົນດຽວ ນາງມີບໍ່ເຫັນ. ຈັ່ງໃດຈັ່ງວ່າຈັ່ງຊັ້ນ ດຽວຊິເວົ້າຕອນຕໍ່ໄປເນາະ ຫຼັງຈາກທີ່ວ່ານາງມີກັບນາງສາໄປຮອດເຮືອນແລ້ວ ຫຼືວ່າກັບຮອດປາກເຊເນາະ. ບາດນີ້ຫັ້ນ ນາງມີກໍຖ່າຍຣີວິວໄປເນາະ ຖ່າຍທຳມະຊາດໄປຫຍັງໄປເນາະ ແຕ່ວ່ານາງສານີ້ເຫັນຄົນນັ່ງຕຶກເບັດ ແຕ່ນາງມີບໍ່ເຫັນ. ກະຂະນະດຽວກັນນັ້ນ ກະນາງສາກໍບໍ່ໄດ້ເວົ້າໃຫ້ນາງມີຟັງວ່າ ຂ້ອຍເຫັນຄົນນັ່ງຕຶກເບັດ ກໍບໍ່ໄດ້ວ່າເນາະ ແຕ່ກໍເຂົ້າໃຈວ່ານາງມີນີ້ຄົງຈະເຫັນຄືກັນກັບຕົນເນາະ ຄົງຊິເຫັນຜູ້ຊາຍນັ່ງຕຶກເບັດຄືກັນກັບຕົວເອງເນາະ. ບາດນີ້ນາງສາກໍເລີຍວ່າ ເອົ້າ ກໍພາກັນຍ່າງກັບນາງມີຟ້າວກັບເນາະ ຕາເວັນມັນກໍຊິຕົກດິນແລ້ວໃດ໋ ມັນຄ່ຳແຮງນະ ຢ້ານອອກຈາກປ່າບໍ່ທັນ ຢ້ານຫຼົງປ່າ ດຽວຊິບໍ່ຮູ້ທາງອອກແລ້ວມັນຊິຍາກອີກວ່າຊັ້ນ ກໍພາກັນຟ້າວຍ່າງ ໂດຍໂຕວ່າຜູ້ເປັນຜູ້ຍິງເນາະ ສອງຄົນເນາະ ເຂົາເຈົ້າກໍຢ້ານເນາະ ເພາະວ່າປ່າດົງມັນຕຶບໜາ ຢ້ານເສືອສາງ ເຂົາກໍຄິດໄປແຫຼະ ຜີສາງຄາງລາຍ ຕັ້ງແຕ່ຂີ້ໂກຂີ້ກ້ຽມ ນົກໜູມັນບິນ ມັນຕົກໃຈ ມັນໄປພໍ້ຄົນທີ່ວ່າຍ່າງມາ ມັນກໍຍັງບິນສະເດີດເປີດເປີງໄປ ມັນກະຕົກໃຈ ມັນກະຕື່ນຄົນແຫຼະວ່າຊັ້ນຊະ ເພິ່ນກໍຍັງຢ້ານ ໜັງຄີງລຸກເປັນຕຸ່ມແຫຼະ ຕື່ນໜ້າຕື່ນຫຼັງ ແລ້ວກະຜູ້ຍິງກະ ນາງມີ ຄືນາງມີນີ້ ລາວກະເປັນຄົນຢ້ານແດ່ ລາວເວົ້າ ຕາມລາວເວົ້າເອງ ລາວເວົ້າວ່າ ລາວມາອັດຄລິບເນາະ ວ່າຊະ ລາວອັດຄລິບ ລາວເລົ່າປະສົບການທີ່ວ່າຫຼົງປ່າເນາະ ລາວກະເວົ້າຍ້ອນຄວາມຄືນ ຕອນວ່າລາວໄປດົງຕາດນີ້ ລາວກໍຍັງເວົ້າວ່າລາວເປັນຄົນຢ້ານ ເຫັນຫຍັງລາວກໍຢ້ານເນາະ. ບາດນີ້ນາງມີຫັ້ນກໍຟ້າວຍ່າງກັບນາງສາ ຍ່າງ ຍ່າງຢູ່ໄວ ມັນຊິຫຼົງປ່າ. ບັດຕອນລົງກໍພໍລົງຢູ່ເນາະ ບັດຕອນຂຶ້ນກໍເມື່ອຍແລ້ວ ເມື່ອຍຂາ ນ້ຳກໍຫິວ ຄໍຈົນແຫ້ງເນາະ ລິ້ວຍ່າງ ເພາະວ່າຊ່ວງເພິ່ນໄປຫັ້ນ ນັກທ່ອງທ່ຽວທີ່ເຂົາໄປຫຼາຍຄົນ ເຂົາເຈົ້າກະເມືອແຫຼະ ກັບແຫຼະ ມີກະອາດຊິຢູ່ເທິງເນາະ ເຂົາເຈົ້າບໍ່ໄດ້ລົງໄປ ຢູ່ແຖວຣີສອດ ຢູ່ແຖວໂຮມສະເຕພີ້ເນາະ ເຂົາເຈົ້າບໍ່ໄດ້ລົງໄປ ເຂົາຕຽມຊິກັບແລ້ວເນາະ ແລະກະຊ່ວງນັ້ນຫັ້ນ ມື້ນັ້ນກະບໍ່ມີຄົນໄປປານໃດ ໄປທ່ອງທ່ຽວ ມີຢູ່ແຕ່ວ່າບໍ່ຫຼາຍເນາະ ເຂົາໄປເຂົາກະໄປ ບໍ່ໄດ້ລົງເລິກໄປນະ ເຂົາບໍ່ໄດ້ຫຼົງປ່າ ເຂົາໄປຢູ່ໃນຈຸດທີ່ວ່າ ຫຼາຍຄົນໄປແລ້ວມັກເຊັກອິນ ເພາະວ່າ ຕາດໂຕນີ້ ນ້ຳຕົກໂຕນີ້ ເວລາໄປມັນບໍ່ໄກແຮງປານໃດ ເຂົາເຈົ້າກໍເລີຍໄປແຕ່ບ່ອນດຽວຫັ້ນຫຼາຍ. ສ່ວນຕາດອື່ນໆ ນອກເໜືອຈາກບ່ອນເຊັກອິນນະ ແມ່ນວ່າເຂົາຕ້ອງຈ້າງໄກເນາະ. ໃນເຂດ ຫຼືວ່າກໍລະນີທີ່ວ່ານາງມີກັບນາງສາໄປນີ້ແມ່ນຫຼົງທາງເອງເນາະ ຫຼົງທາງເອງ ແລ້ວກໍບວກກັບເວລາທີ່ມັນສັ້ນເນາະ ເພາະວ່າມັນຄ່ຳແດ່ແລ້ວນະ ມັນກໍເລີຍບໍ່ໄດ້ວິວ ບໍ່ໄດ້ຖ່າຍວິວ ບໍ່ໄດ້ຄິດວ່າຊິມາຖ່າຍວິວ ຄິດວ່າຊິມາຕາດທີ່ຕ້ອງການຢາກເຫັນ ພັດວ່າບໍ່ເຫັນຊ້ຳເນາະ ພັດວ່າບໍ່ເຫັນຊ້ຳ. ກໍເລີຍວ່າເສຍຄວາມຮູ້ສຶກວ່າ ໂອ້ ຄືຢາກເຫັນຕາດຕາມທີ່ເຂົາຣີວິວໃນຕິກຕັອກ ຕັ້ງໃຈມາແລ້ວກໍບໍ່ເຫັນ ມາຫຼົງທາງອີກ ໃຈກໍຄ້ອຍແລ້ວບັດນີ້ ຄ້ອຍຍ່ຽງເນາະ ວ່າຊະ ເມື່ອຍທໍ້ ແລ້ວກໍນ້ຳກິນກໍບໍ່ມີ ກໍຟ້າວພາກັນຍ່າງ ຟ້າວຂຶ້ນເມືອຮອດເທິງໄວໆ ເພາະວ່າຫິວນ້ຳແຮງເນາະ. ຫຼັງຈາກຂຶ້ນມາແລ້ວກະຄ່ຳແລ້ວເນາະ ກະຕັດສິນໃຈພາກັນກັບປາກເຊເລີຍ ຈົນຮອດປາກເຊນີ້ກະປະມານ 6-7 ໂມງເນາະ ຄ່ຳມືດເລີຍແຫຼະພີ່ນ້ອງ. ຫຼັງຈາກມາແລ້ວກະກິນເຂົ້າກິນນ້ຳ ກະພູດຄຸຍກັນແຫຼະກັບໝູ່ເນາະ ກັບໝູ່ກະຄືນາງມີນີ້ຄຸຍກັບນາງສາເນາະ ເວົ້າເລື່ອງໄປຕາດເດ້ ໄປຕາດຫັ້ນ ວ່າຫຼົງທາງຫັ້ນ ດ້ວຍຄວາມວ່ານາງມີກໍເປັນຄົນຂີ້ຢ້ານຢູ່ແລ້ວເນາະ ບັດນີ້ຕອນມານັ່ງກິນເຂົ້າໂຮມກັນ ຫຼັງຈາກມາໂຮມກັນຢູ່ເຮືອນ ວ່າຫຼົງທາງແລ້ວກໍຫຼາບຕາຍຫາຍຂີ້ແລ້ວເນາະ ເວົ້າພາສາແບບບ້ານໆເນາະ ຄືຊິຫຼາບແລ້ວພີ່ນ້ອງ. ຫຼາບແລ້ວບັດນີ້ ໄປນີ້ຄັນບໍ່ຮູ້ອີ່ໂໜ່ອີ່ນີ້ແລ້ວກໍຕ້ອງໄດ້ຖາມຄົນ ຕ້ອງໄປຫຼາຍຄົນ ຫຼືວ່າໄປກັບຜູ້ທີ່ວ່າເຂົາເຈົ້າຮູ້ເນາະ ບໍ່ໄປໂລເລພຽງສອງຄົນແຫຼະ ຈັກໜ້ອຍຫຼົງປ່າ ຈັກໜ້ອຍອອກຈາກປ່າບໍ່ໄດ້ນີ້ ໂອ້ຍ ແຮ່ງໜັກແຫຼະເນາະ. ໃນຕອນນັ້ນ ໃນພາບຕອນທີ່ວ່າຫຼົງປ່າ ນາງມີກໍຍັງຄິດວ່າ ໂອ້ ຂະຍ້ອນເຂົາວ່າຫຼົງປ່າຫຼົງລອນນີ້ ບໍ່ໄດ້ກິນເຂົ້າກິນນ້ຳ ຫຼົງທີບຫຼົງແລ່ນຈັ່ງຊີ້ນີ້ ມັນເປັນແບບນີ້ເອງ ຄວາມຮູ້ສຶກ ນ້ຳກໍບໍ່ມີກິນ ກະຄິດຢ້ານເນາະ ດ້ວຍຄວາມວ່ານາງມີກໍເປັນຄົນຢ້ານຢູ່ແລ້ວນະ ຂະໜາດຕອນຫຼົງປ່ານາງກໍຍັງຢ້ານຂະໜາດນັ້ນ ແລ້ວມາໄດ້ຍິນຈາກປາກນາງສາມາລະເບົາຄືນອີກວ່າ ເຫັນຜູ້ຊາຍນັ່ງຕຶກເວດ ນາງມີຈຶ່ງເກີດຄວາມຢ້ານ ໜັງຄີງລຸກຊູຊັ້ນຂຶ້ນມາ ແລະກະຄິດຢ້ານຂຶ້ນມາຢ່າງທັນທີທັນໃດເລີຍ ແລະກະຖືໄດ້ວ່າເລື່ອງນີ້ເປັນເລື່ອງຫຼອນໆ ຫຼອນສຳລັບນາງມີເນາະ ຫຼືວ່າທ່ານຜູ້ຊົມທີ່ໄດ້ຟັງຢູ່ນີ້ກະອາດຊິຄິດຢ້ານຄືກັນ ຫຼືວ່າຈິນຕະນາການໄປ ລອງຈິນຕະນາການໄປເບິ່ງວ່າ ຖ້າວ່າຢູ່ໃນສະຖານະການນາງມີກັບນາງສານີ້ ໂດຍສະເພາະນາງມີນີ້ຈັ່ງຊີ້ ທຸກຄົນຊິຢ້ານບໍ່ເນາະ? ທຸກຄົນຊິຢ້ານບໍ່? ບາດນີ້ເລື່ອງຂອງເລື່ອງເນາະ ກໍຄືນາງສານີ້ໄດ້ເຜີປາກເວົ້າອອກມາວ່າ ຂ້ອຍເຫັນຜູ້ຊາຍນັ່ງຕຶກເບັດຢູ່ຫັ້ນ ວ່າຊັ້ນ. ຂ້ອຍວ່າຊິບອກເຈົ້າຢູ່ເນາະ ຂ້ອຍວ່າຊິບອກເຈົ້າຢູ່ວ່າ ລາວນັ່ງຕຶກເບັດ ຖາມທາງລາວ ຮ້ອງໃສ່ລາວ ຫຼືວ່າຖາມອີ່ຫຍັງລາວຈັກຢ່າງຫັ້ນນະ ໄກກົວວ່ານາງມີນີ້ບໍ່ຢາກຖາມ ເພາະວ່າທຳອິດຫັ້ນເຫັນຜູ້ຊາຍຄົນໜຶ່ງແລ້ວ ນາງມີຍັງກະຊິບວ່າບໍ່ໃຫ້ເອີ້ນດອກ ເອີ້ນມາເຂົາເຈົ້າຊິ ຈັກຊິຊ່ອຍຫຼືບໍ່ ມັນກະເຫັນໄກແດ່ ໄລຍະໄກໆ ຄັນເຮົາຮ້ອງເອີ້ນກະຮ້ອງບັກແຮງໆ ແລ້ວເຂົາເຈົ້າຊິໄດ້ຍິນ ແລະນາງມີກະຍັງຢ້ານວ່າເຂົາ ຢ້ານເຂົາກຸ່ມເຂົາມາຄິດບໍ່ດີບໍ່ຮ້າຍກັບຕົນເອງ ກະເລີຍວ່າກະຊິບນາງສາບໍ່ໃຫ້ເອີ້ນເນາະ ກະມີແຕ່ວ່າເຮົາພາກັນຟ້າວຍ່າງໃຫ້ມັນບິດປ່າເນາະ ນາງສາເລີຍຄິດວ່ານາງມີນີ້ ເລີຍຄິດບໍ່ຢາກບອກນາງມີ ຕອນວ່າເຫັນຜູ້ຊາຍຕຶກເບັດນະ ໂຕເທື່ອທີສອງຫັ້ນເນາະ ຈຶ່ງມາຮອດເຮືອນພີ້ ນາງສາຈຶ່ງເລົ່າໃຫ້ນາງມີຟັງວ່າໄດ້ເຫັນຜູ້ຊາຍໜຶ່ງນັ່ງຕຶກເບັດຢູ່ ວ່າຊັ້ນ. ພໍດີນາງມີກໍເລີຍເອີ່ຍປາກຂຶ້ນ ຂະນະກິນເຂົ້າຢູ່ນຳກັນ ຕອນມາຮອດເຮືອນເນາະວ່າ ເອົ້າ ເພື່ອນເນາະ ຫຼືວ່າສ່ຽວ ເອົ້າ ຄືວ່າແນວນັ້ນ ເວົ້າພາສາແບບບ້ານເຮົາເນາະ ເວົ້າວ່າກູຊະເນາະ ບາງຄົນສະໜິດກັນແຮງ ໝູ່ຄູ່ກໍເວົ້າເອີ້ນວ່າກູໄດ໋ເນາະ ຄັນເວົ້າສຸພາບແດ່ກໍວ່າຂ້ອຍ ເຈົ້າເນາະ ກໍສະໜິດກັນແຮງ ເປັນສ່ຽວເປັນເຫີຍເກີຍກັນກໍສ່ຽວເນາະ ບາງຄົນກໍວ່າກູເນາະ ອ້າວ ກູຄືບໍ່ເຫັນ ນາງມີວ່າ ນາງມີວ່າ ກູຄືບໍ່ເຫັນ ກູເຫັນແຕ່ຜູ້ຊາຍເມື່ອເທື່ອທຳອິດຫັ້ນຕິ. ກູວ່າຊິຮ້ອງຖາມລາວ ກໍເລີຍວ່າຕັດສິນໃຈບໍ່ຖາມລາວ ຢ້ານລາວມາຄິດບໍ່ດີບໍ່ຮ້າຍ ມາເຮັດຫຍັງບໍ່ດີກັບເຮົາ. ເຮົາກໍເປັນຜູ້ຍິງສອງຄົນຢູ່ກາງປ່າ ກໍເລີຍບໍ່ເອີ້ນໃສ່. ບໍ່ ນາງສາວ່າ ບໍ່ແມ່ນຄົນນັ້ນໃດ໋ ມັນຄົນລະຄົນກັນ ໃສ່ເສື້ອກະຕ່າງວ່າຊັ້ນ ແນມເຫັນແຕ່ໄກເຕີບເນາະ ແຕ່ວ່າຄັນສຳຮ້ອງເອີ້ນນີ້ກະໄດ້ຍິນເນາະ. ເອົ້າ ຄືບໍ່ເຫັນຂ້ອຍຖ່າຍວິດີໂອ ຂ້ອຍຣີວິວໄວ້ຢູ່ ເບິ່ງ ດຽວຂ້ອຍຊິເບິ່ງໃນວິດີໂອວ່າ. ນາງສາວ່າຄົນອີ່ຫຼີ ນັ່ງຕຶກເບັດຢູ່ ເຈົ້າບໍ່ເຫັນບໍ່ຫວາ? ບໍ່ເຊື່ອນະວ່າເຈົ້າຊິບໍ່ເຫັນ ເຄື່ອງເຈົ້າກະແນມໄປບ່ອນຫັ້ນຄືກັນ ເຈົ້າຖ່າຍວິດີໂອຢູ່. ເອົາ ຄັນເຈົ້າບໍ່ເຊື່ອ ເຈົ້າເອົາວິດີໂອເຈົ້າມາເບິ່ງເບິ່ງວ່າຊັ້ນນະ. ນາງມີກໍຈັບໂທລະສັບຂຶ້ນມາເບິ່ງວິດີໂອທີ່ຕົວເອງຖ່າຍໄດ້ບາດນີ້. ເບິ່ງໄປເບິ່ງໄປ ໄປເຫັນໄມ້ ໄມ້ຄືວ່າສັກຢູ່ກາງນ້ຳໂກໂລຢູ່ ສັກລົງນ້ຳໂກໂລຢູ່ ແຕ່ວ່າເປັນຄັນເບັດເນາະ ຄັນເບັດກົງໆ ຈັ່ງຊີ້ ເປັນຄັນເບັດໄມ້ໄຜ່ພີ່ນ້ອງ ໄມ້ໄຜ່ສີຂາວໆ ໄມ້ໄຜ່ຕາຍນະ ສຽບເກເລຢູ່. ມັນບໍ່ແມ່ນວ່າກົກໄຜ່ຢ່ອນລົງມານ້ຳໃດ ມັນເປັນໄມ້ອັນດຽວ ມັນຊິໄປສັກຢູ່ຫັ້ນໄດ້ຈັ່ງໃດ? ມັນເປັນຂີ້ຫີນ ເປັນຫີນໂຄໂລເຄເລລົງໄປ ຊຶ່ງມັນຊິບໍ່ມີບ່ອນຂີ້ດິນໃຫ້ສັກເນາະ. ໄມ້ໂຄໂລຊິ ເຫັນແຕ່ໄມ້ ພັດບໍ່ເຫັນຄົນນັ່ງຕຶກເບັດຢູ່ຫັ້ນ. ເບິ່ງໃນວິດີໂອທີ່ວ່າຖ່າຍມາ ນາງສາຕາຕີຊິ ເອົ້າ ມັນເປັນໄປໄດ້ຈັ່ງໃດ ຄົນນັ່ງຕຶກເບັດ ກະເບັດລາວແຫຼະ ຄັນເບັດລາວແຫຼະວ່າຊັ້ນ. ເອົ້າ ຄັນເບັດ ມັນຄືບໍ່ເຫັນຄົນນັ່ງຕຶກເບັດຢູ່ນີ້? ນາງສາກໍເລີຍໂຕ້ແຍ້ງບໍ່ໄດ້ວ່າມັນເກີດຫຍັງຂຶ້ນ ທັງໆທີ່ເຫັນກັບຕາ ແລະກໍຄິດວ່ານາງມີກໍເຫັນຄືກັນ ເຫັນຄົນນັ່ງຕຶກເບັດ ແລ້ວມັນເປັນຫຍັງຄືບໍ່ເຫັນ? ນາງມີຄືບໍ່ເຫັນ? ບັດມາເບິ່ງໃນວິດີໂອວ່າບໍ່ເຫັນຄົນຜູ້ນັ້ນ ຖ່າຍບໍ່ຕິດຄົນນັ່ງຕຶກເບັດຢູ່. ທຸກຄົນໜ້າຄິດບໍ່? ມາຮອດບ່ອນນີ້ກໍຊິໜ້າສຽວໆ ໜ້າຄິດຢ້ານແດ່ໜ້ອຍໜຶ່ງແມ່ນບໍ່? ນັ້ນແຫຼະ ນາງສາກໍນັ່ງຄີງລູກຊູຊັນເດ້ ເພາະວ່າເປັນຊ່ວງກາງຄືນ ກິນເຂົ້າແລ້ວກໍນັ່ງໂລມກັນເນາະ. ບັນຍາກາດຕອນນັ້ນກໍງຽບເຂົ້າບາດນີ້ ນາງສາກໍຄິດຢ້ານ ນັ່ງຄີງລູກປຸ້ມເປັນປຸ້ມ ໂອ້ ແນວນີ້ມັນກໍມີບໍ່ວະ? ມັນເປັນໄປໄດ້ບໍ່? ຄົນແທ້ໆນະ ນັ່ງຕຶກເບັດຢູ່. ຜູ້ນີ້ນາງມີກໍເລີຍເກີດຂໍ້ສົງໄສຂຶ້ນວ່າ ຄັນວ່ານັ່ງຕຶກເບັດ ມັນຄ່ຳມັນມືດ ເຂົາຄືບໍ່ເມືອ? ມັນຕາເວັນຊິຕົກດິນແລ້ວໃດ໋ ມັນຄ່ຳແຮງແລ້ວໃດ໋. ຫຼືວ່າເປັນຄົນທ້ອງທີ່ ເຂົາເລີຍຮູ້ຈັກເສັ້ນທາງບໍ່? ແລ້ວມັນກໍເປັນໄປໄດ້ຍາກ ເພາະວ່າມັນເປັນຕາດ ທີ່ວ່າໄກຫ່າງຈາກບ້ານຄົນຫຼາຍແຮງ ແລ້ວກໍມັນກໍມີຣີສອດ ຫຼືວ່າໂຮມສະເຕຢູ່ເທິງພີ້ ແນມຈົນສຸດຕາແລ້ວຈັ່ງຮອດຕາດເມືອງລຸ່ມ ແມ່ນ້ຳຢູ່ເມືອງລຸ່ມ ນ້ຳຕົກຕາດ ມັນລົງໄປເລິກອີ່ຫຼີ ເປັນ 2-3 ກິໂລຈັ່ງຊິຮອດຕາດ ຍ່າງລົງໄປຈົນເມື່ອຍໄດ໋ພີ່ນ້ອງ ຈົນຫອບພຸ້ນແຫຼະພີ່ນ້ອງ. ແລ້ວເວລານີ້ຫັ້ນ ໄຟຟືນບໍ່ມີເນາະ ກໍຄືໄຟສາຍອີ່ຫຍັງບໍ່ມີ ເຂົາເຈົ້າມາຫາກິນຈັ່ງຊີ້ ເຂົາຊິງຸ້ມມືດຂຶ້ນເມືອບໍ່? ມັນເປັນໄປບໍ່ໄດ້ ມັນຄ່ຳເດ້. ສ່ຳຕາເວັນມໍຊິຕົກດິນ ເຂົາຄົງຊິກັບບ້ານກັບເຮືອນແລ້ວ ມັນຄືຍັງມີຄົນຊິມານັ່ງຕຶກເບັດຢູ່. ຄິດວ່າເປັນໄປບໍ່ໄດ້ ຫຼືວ່າເປັນໄປໄດ້ຍາກທີ່ສຸດ ນາງມີຄິດວ່າ. ມາວິເຄາະຢູ່ກັນກັບນາງສາ ເວົ້າໂລມກັນ ມັນຄືວ່າຊິມີຄົນ ແຕ່ວ່ານາງສາກໍຢືນຢັນວ່າເຫັນອີ່ຫຼີ ຕອນທີ່ໄປ ຕອນນາງມີຖ່າຍວິດີໂອ ຖ່າຍຮູບ ກໍຍັງເຊື່ອວ່ານາງມີອາດຊິເຫັນຄືກັນກັບຕົນ ແຕ່ບໍ່ປາກຊື່ໆ. ບັດມາຮອດເຮືອນຈັ່ງໃດຍັງວ່ານາງມີວ່າບໍ່ເຫັນຄົນຕຶກເບັດ. ໄປເບິ່ງໃນວິດີໂອກໍວ່າເຫັນແຕ່ໄມ້ສຽບຢູ່ ສຽບຢູ່ກາງນ້ຳແນວນີ້ ກົງໆ ແລ້ວກໍມີພະລານຫີນ ມີກ້ອນຫີນໜຶ່ງ ຜູ້ຊາຍຄົນນັ້ນນັ່ງຢູ່ພະລານຫີນນະ ແນມໄປເຫັນໄລຍະໄກໆແດ່ ແຕ່ວ່າຖ້າຮ້ອງເອີ້ນກໍໄດ້ຍິນກັນ. ຜູ້ຊາຍກໍນັ່ງກົ້ມຢູ່ຊີ້ ນັ່ງແບບບໍ່ປະສົບຕາມາໃສ່ສອງຄົນປານໃດ ມີແຕ່ນັ່ງຢູ່ ນັ່ງຕຶກເບັດ. ນາງມີກໍເກີດຄວາມຢ້ານແລ້ວບາດນີ້ ເກີດຄວາມຢ້ານ ກໍເລີຍວ່າມາເລົ່າມາແຊປະສົບການ ມາເລົ່າມາແຊກັບປະສົບການ. ບ່າວລອນກໍນຳເລື່ອງນີ້ມາເລົ່າຕໍ່ ມາເລົ່າຕໍ່ປະສົບການຈິງຂອງນາງມີ ແລະ ນາງສາ ທີ່ເພິ່ນໄປທ່ຽວຕາດແຫ່ງໜຶ່ງຢູ່ໃນເມືອງປາກຊ່ອງເນາະ. ໃນເມືອງປາກຊ່ອງ ຊຶ່ງບ່າວລອນບໍ່ຂໍເວົ້າຊື່ຕາດຈິງເນາະ ຂໍໃສ່ຊື່ຕາດວ່າ ຕາດຮັງ ຮັງຕໍ່ ມັນເປັນຊັ້ນ ເປັນຊັ້ນ ເປັນຊັ້ນໄປຫຼາຍຕາດນະ ພີ່ນ້ອງເນາະ. ນາງມີກະຢ້ານ ນາງສາກະຢ້ານແລ້ວບາດນີ້ ເກີດຄວາມຢ້ານ ເກີດຄວາມສະຫຍອງຂວັນຂຶ້ນມາ ເອີ້ນວ່າເກີດໜັງຄີງລຸກຊູຊັ້ນຂຶ້ນມາ ຄຶດຢ້ານຂຶ້ນມາແລ້ວບາດນີ້ ພາບຕົວນັ້ນຍັງຕິດຕາເນາະ ຍັງຕິດຕານາງສາ ທີ່ລາວເຫັນ ທີ່ລາວເຫັນຜູ້ຊາຍຄົນນັ້ນ ແຕ່ວ່ານາງມີບໍ່ເຫັນ ເຫັນແຕ່ໄມ້ ມາເບິ່ງໃນວິດີໂອ ເຫັນແຕ່ໄມ້ສຽບຢູ່ກາງນາ ແລະກະເລະອັນສົ້ນບ່ອນໄມ້ ມັນກະເດໄປໃສ່ບ່ອນໂງ່ນຫີນ ກະພໍດີກັບຜູ້ຊາຍນັ່ງຕຶກເບັດ ຄັນເບັດໂຕນັ້ນມັນມາແຕ່ໃສ ອັນ ມັນຄືໄປສຽບຢູ່ຫັ້ນນະ ມັນຄືໄປສຽບຢູ່ຫັ້ນ ແລະ ນາງມີຫັ້ນບໍ່ໄດ້ເຫັນໃດນະ ຄັນເບັດທຳອິດນະ ຄັ້ງແລກນະ ນາງມີຖ່າຍວິດີໂອໄປ ບໍ່ເຫັນຄັນເບັດ ແລະກໍບໍ່ເຫັນຜູ້ຊາຍຄົນນັ້ນນັ່ງຕຶກເບັດ ເຫັນແຕ່ນາງສາ ນາງສາເປັນຄົນເຫັນ ແລະນາງມີມາເບິ່ງໃນວິດີໂອກໍ ເອົ້າ ໄມ້ຕົວນີ້ມັນມາແຕ່ໃສ? ຕອນຂ້ອຍຖ່າຍວິດີໂອຂ້ອຍບໍ່ໄດ້ເຫັນອີ່ຫຍັງ ຄົນຕຶກເບັດກໍບໍ່ເຫັນ ໄມ້ຕົວນີ້ກໍບໍ່ເຫັນ ບັດຢູ່ໃນວິດີໂອເຫັນແຕ່ໄມ້ ແຕ່ບໍ່ເຫັນຄົນ ເປັນຄືໄມ້ຄັນເບັດ ຍາວໂຄໂລ ສຽບຢູ່ກາງນ້ຳ ແລ້ວກໍເດມາໃສ່ໂງ່ນຫີນໜຶ່ງ ກໍພໍດີເໝາະກັບ ຄັນຜູ້ທີ່ວ່າໄປຕຶກເບັດ ກໍຄືກັບຄົນຕຶກເບັດເລີຍ ນັ່ງພໍດີຕຶກເບັດໄປຢູ່ໂງ່ນຫີນ ແຕ່ວ່າເບິ່ງໃນວິດີໂອເປັນເຫັນແຕ່ໄມ້ສຽບຢູ່ ກົງໆ ຊີ້ສຽບຢູ່ ໄມ້ ສ່ຳໄມ້ຄັນເບັດນະ ວ່າງ່າຍຊະ ສ່ຳແຂນກໍຊິວ່າໃຫຍ່ ສ່ຳໄມ້ຄັນເບັດ ໄມ້ໄຜ່ ໄມ້ໄຜ່ທີ່ເປັນລຳນ້ອຍໆຫັ້ນ ບັກຍາວ ເປັນກົງໆ ໄປໃສ່ບ່ອນໂງ່ນຫີນ ໄປໃສ່ບ່ອນໂງ່ນຫີນ ຖ້າວ່າຄົນເຮົາໄປນັ່ງເນີ້ຍ ກໍແມ່ນວ່າຈັບເອົາໄມ້ເຖິງ ແລ້ວກໍຊິແບບຊິສີດເບັດນະ ມັນເປັນແບບຄັນເບັດເລີຍນະພີ່ນ້ອງ ມັນເປັນແບບຄັນເບັດເລີຍ ໂອ້ ບ່າວທອງລອນວ່າແນວນີ້ກໍມີ ນາງມີກໍວ່າຄັນເບັດກໍບໍ່ເຫັນ ຄົນທີ່ຕຶກເບັດກໍບໍ່ເຫັນ ບັດມາເບິ່ງໃນວິດີໂອນີ້ ມາເບິ່ງໃນວິດີໂອນີ້ ຄືວ່າມີຄັນເບັດ ບາດນີ້ ຄັນຕຶກເບັດ ມັນເປັນໄປໄດ້ຈັ່ງໃດ? ສອງສ່ຽວນີ້ໂຕ້ແຍ້ງກັນ ນາງສາກໍວ່າຂ້ອຍເຫັນຄົນນັ່ງຕຶກເບັດ ນາງມີວ່າບໍ່ເຫັນໃຜ ບໍ່ເຫັນໃຜ ບໍ່ເຫັນຄົນຕຶກເບັດ ແຕ່ວ່າມາເບິ່ງໃນວິດີໂອຍ້ອນຫຼັງວ່າ ເຫັນໄມ້ສຽບເກເລຢູ່ ແຕ່ບໍ່ເຫັນຄົນ ມັນເລີຍແບບຄຶດເກີດຄວາມຫຼອນຂຶ້ນມາວ່າ ມັນຄືເປັນຕາຢ້ານແທ້ນະ ຄັນເຮົາໄປຫຼົງປ່າແບບນັ້ນນີ້ວ່າຂຶ້ນມາບໍ່ໄດ້ ບໍ່ຫຼົງທາງມືດຄ່ຳແຫຼະ ມັນຊິເກີດຫຍັງຂຶ້ນນະ ດ້ວຍໂຕຜູ້ຍິງສອງຄົນນະ ກໍເລີຍເກີດຄວາມຢ້ານຂຶ້ນມາ ກໍເລີຍວ່າອົດບໍ່ໄດ້ ກໍເລີຍມາແຊປະສົບການ ມາເວົ້າເລົ່າປະສົບການວ່າ ເພິ່ນຫຼົງປ່າ ແລ້ວກໍເຈີພາບຫຼອນແບບນີ້ນະ ເພິ່ນເລີຍມາເລົ່າສູ່ຟັງ ບ່າວລອນກໍມາເລົ່າຕໍ່ໄດ໋ພີ່ນ້ອງ ແບບນີ້ກໍມີ ບ່າວລອນຂໍຕັ້ງຊື່ເລື່ອງນີ້ວ່າ ເລື່ອງຫຼອນທີ່ຕາດຮັງຕໍ່ ເລື່ອງຫຼອນທີ່ຕາດຮັງຕໍ່ເນາະ ພີ່ນ້ອງເນາະ. ທ່ານຜູ້ຊົມຟັງມາຮອດນີ້ກະ ຂໍໃຫ້ໃຊ້ວິຈາລະນະຍານໃນການຮັບຊົມຮັບຟັງເດີພີ່ນ້ອງເດີ ເປັນຄວາມເຊື່ອສ່ວນບຸກຄົນເນາະ ມາເລົ່າສູ່ຟັງ ເລື່ອງຫຼອນໆເນາະ ທຸກຄົນກະລອງພິຈາລະນາ ແລະກະລອງເລົ່າເຫດການວ່າ ມີບໍ່ບຸກຄົນໃດທີ່ວ່າໄປທ່ຽວ ຫຼືວ່າໄປຕາດໄປປ່າ ແລະຫຼົງທາງແບບນີ້ ແລະກະເປັນພາບຫຼອນໆ ຫຼືວ່າມີເຫດການຫຼອນໆ ແບບຄ້າຍໆແບບບ່າວລອນເລົ່າມາເນາະ ຊ່ວຍຄອມເມັນເນາະ ຊ່ວຍຄອມເມັນ ແລະກະພູດຄຸຍກັນໄດ້ເນາະ ແຊປະສົບການໄດ້ເດີພີ່ນ້ອງເດີ ແລະກະຄລິບນີ້ເນາະ ກະໂປດໃຊ້ວິຈາລະນະຍານໃນການຮັບຊົມຮັບຟັງເນາະພີ່ນ້ອງເນາະ. ສຳລັບຄ່ຳຄືນນີ້ເນາະພີ່ນ້ອງ ບ່າວລອນກະ ຂໍຈົບໄວ້ແຕ່ພຽງສ່ຳນີ້ເນາະ ເລົ່າເລື່ອງຕາດຮັງຕໍ່ຫຼອນໆ ພີ່ນ້ອງ ຕາດຮັງຕໍ່ຫຼອນໆ ຂໍຈົບໄວ້ແຕ່ພຽງສ່ຳນີ້ເນາະ. ເຈີກັນ EP ໜ້າເນາະ ເຈີກັນຄລິບໜ້າເນາະ. ສຳລັບວັນນີ້ຂໍກ່າວຄຳວ່າ ສະບາຍດີເນາະ.